ສຸກສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າທາງລາວ ຫຼື ທາງໄທ ຫຼື ທາງຕ່າງປະເທດເນາະ ກະພ້ອມດ້ວຍ FC ໝູ່ເພື່ອນທັງຫຼາຍເນາະ ກະຂໍກາບສະບາຍດີເນາະ. ໃນມື້ນີ້ເນາະ ຂ້ານ້ອຍກະຊິໄດ້ພາພໍ່ແມ່ພີ່ນ້ອງໄປອັບເດດເຮືອນຫຼັງໜຶ່ງເນາະ ທີ່ວ່າເປັນລູກຫຼານໃນບ້ານນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ເພາະວ່າເພິ່ນເປັນຄອບຄົວທຸກຍາກລຳບາກຂາດເຂີນແລ້ງງ່າຍເນາະພີ່ນ້ອງ. ໄປພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເດີ. ບາດນີ້ເຂົ້າເບິ່ງເຂົ້າຊົມເຂົ້າຕິດຕາມຄລິບນີ້ກ່ອນເດີພໍ່ແມ່ພີ່ນ້ອງ ຢ່າຟ້າວກົດຂ້າມເດີ. ຈັ່ງໃດກະເຂົ້າເບິ່ງເຂົ້າຊົມນຳກັນກ່ອນເນາະ. ໄປ ເພື່ອບໍ່ໃຫ້ມີການເສຍເວລາ ບາດນີ້ໄປເບິ່ງໄປຊົມໄປຕິດຕາມນຳ. ເດ້ ໄດ້ມາຮອດມາເຖິງເຮືອນເພິ່ນເປັນທີ່ລຽບຮ້ອຍແລ້ວ. ພີ່ນ້ອງ ເຫັນບໍ່ເຮືອນເພິ່ນນີ້ ທີ່ວ່າອານ້ອຍຊິໄດ້ມາອັບເດດມື້ນີ້ເນາະ. ຢ່າຟ້າວມອງຂ້າມເດີພີ່ນ້ອງ ໃຫ້ເຂົ້າເບິ່ງເຂົ້າຕິດຕາມເຂົ້າຊົມກ່ອນເດີພີ່ນ້ອງ. ຄລິບນີ້ຄລິບຂອງອານ້ອຍເນາະ ຊິໄດ້ອັບເດດເຮືອນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ພ້ອມດ້ວຍ FC ແລະ ໝູ່ເພື່ອນເນາະ. ເຮືອນຫຼັງນີ້ ເຮືອນເພິ່ນ ຢູ່ເຮືອນຢູ່ບໍ່? ມີຄົນຢູ່ ມີແຕ່ເດັກນ້ອຍບໍ? ເດ້ ເຮືອນເພິ່ນ ພີ່ນ້ອງ ກະຊິປະມານນີ້ເນາະ ປະມານນີ້. ເອົ້າ ສະບາຍດີທ່ານຜູ້ຊົມແມ່ລູກ. ສະບາຍດີ. ກຳລັງກິນເຂົ້າ. ສະບາຍດີ. ອ້າວ ອ້າວ ສະບາຍດີທ່ານຜູ້ຊົມແດ່ລູກ. ສະບາຍດີ. ອ້າວ ສະບາຍດີລູກ. ໂດຍ ໂດຍລູກ ໂດຍ. ກິນເຂົ້າກັບຫຍັງລູກ? ສະບາຍດີນ້ອງມູ ນາງມູ. ສະບາຍດີ. ໂອ້ ສະບາຍດີ. ອ້າວ ອ້າວ ສະບາຍດີແມ່ລູກ. ສະບາຍດີ. ອີຫຼ້ານ້ອຍ ສະບາຍດີລູກ. ສະບາຍດີ. ກິນເຂົ້າກັບຫຍັງແລ້ວ? ເອີ້ນທ່ານຜູ້ຊົມເພິ່ນກິນເຂົ້າແດ່ແມ່ລູກ. ເຂົ້າ ເຂົ້າ. ກິນເຂົ້າກັບຫຍັງ? ກຳລັງກິນເຂົ້າພີ່ນ້ອງ ກຳລັງກິນເຂົ້າ. ກິນເຂົ້າກັບຫຍັງ? ຫືມ? ໂອ້ຍ ຄົນແດ່ ປາຊິວ. ໂອ້ ມີບ່ວງແດ່. ແຊບບໍ່? ແຊບບໍ່ຫຼ້ານ້ອຍ? ໂອ້ ແຊບບໍ່? ແຊບບໍ່ ໄດ້ບອກເພິ່ນເບິ່ງ. ບອກທ່ານຜູ້ຊົມຕິລູກ ທ່ານຜູ້ຊົມເພິ່ນຊົມຢູ່ເດ້ນີ້ ເພິ່ນເບິ່ງຢູ່ເດ້ນີ້. ແຊບ ແຊບ. ໂອ້ ແຊບ ກິນຫຼາຍໆ ພ້າວໃຫຍ່ ໂດຍ ເດີລູກ ພ້າວໃຫຍ່. ໂດຍ. ໂອ້ ໂອ້ ແຊບຫຼາຍ. ເຫັນບໍ່ ກິນເຂົ້າພີ່ນ້ອງ ກະປຸ້ນພີ່ນ້ອງ ປຸ້ນຊາວປາແດກພີ່ນ້ອງ ຊາວປາແດກ. ອ້າວ ໂອ້ຍ ກິນແຊບຫຼາຍພຸ້ນເນາະພີ່ນ້ອງ. ຢູ່ກັນຈັກຄົນແຫຼະນີ້? ຢູ່ກັນ ລວມ ເຈັດຄົນ. ເຈັດຄົນ. ໂອ້ ລູກແຫຼະຈັກຄົນແຫຼະລູກນີ້? ໄປກິນເຂົ້າແລ້ວຈະເບິ່ງໂທລະສັບ. ລູກຫ້າຄົນ. ລູກຫ້າ. ໂດຍ. ໂອ້ ອ້າວ ອ້າວ ແນະນຳຕົວໃຫ້ເພື່ອນ ໃຫ້ທ່ານຜູ້ຊົມແດ່. ສະບາຍດີທ່ານຜູ້ຊົມແມ່ເຈົ້າ. ສະບາຍດີ. ໂດຍ ເຈົ້າມີຊື່ວ່າ ໂດຍ ໂດຍ ເບິ່ງ ອາຍຸ 35 ປີ ຢູ່ບ້ານລະຄອນສີ ເມືອງລະຄອນເພັງ ແຂວງສາລະວັນ. ໂດຍ. ແລ້ວບັດນີ້ຜົວເຈົ້າເດ? ຜົວຂ້າພະເຈົ້າຢູ່ນາດູ. ໂອ້ ບ້ານປັດຈຸບັນຂອງເພິ່ນບໍ? ໂດຍ ໂດຍ. ແລ້ວເພິ່ນໄປໃສແຫຼະ? ຂຶ້ນພູ. ໂອ້ ຜົວເພິ່ນໄປພູ ພີ່ນ້ອງ ຜົວເພິ່ນບໍ່ຢູ່ເນາະ. ຢາກໃຫ້ທ່ານຜູ້ຊົມໄດ້ເບິ່ງຄອບຄົວຂອງເພິ່ນເນາະ ແຕ່ວ່າກໍບໍ່ຄົບໜ້າຄົບຕາ. ແລ້ວບັດນີ້ມີລູກຈັກຄົນແຫຼະນີ້? ລູກຫ້າຄົນ. ໄປໃສແຫຼະຜູ້ໜຶ່ງ? ຜູ້ໃຫຍ່ໄປໃສ່ເບັດ. ໂອ້ ໄປໃສ່ເບັດ. ໂດຍ. ໂອ້ ໃສ່ເບັດໄດ້ຢູ່ບໍ່ແຕ່ລະມື້ລະເທື່ອ? ໄດ້ພໍໄດ້ກິນ. ໂດຍ ໂດຍ ໂດຍ. ໂອ້ຍ ເບິ່ງແດ່ລູກເພິ່ນພີ່ນ້ອງ ທ່ານຜູ້ຊົມພີ່ນ້ອງເອີຍ ເບິ່ງແດ່ລູກເພິ່ນນີ້ ກິນເຂົ້າຍາດກັນກິນຫຍຸ້ມຍຳຫຍຸ້ມຍຳ. ເອົາແມ່ ແລ້ວມີໄຮ່ມີນາເຮັດ ໄດ້ເຮັດນາຢູ່ບໍ່ນີ້? ເຮັດ ເຮັດນາໂຕເອງບໍ່? ນາເພິ່ນ ນາເພິ່ນພີ່ນ້ອງ. ໂອ້ ບໍ່ມີນາໂຕເອງບໍ່? ໂດຍ ບໍ່ມີນາໂຕເອງ ເຮັດນາເພິ່ນ. ໂອ້ ຊິໄດ້ເທົ່າໃດລະເຂົ້າປີນີ້ ງາມບໍ່? ເຂົ້າກໍບໍ່ຄ່ອຍງາມ ມັນມີປຸ໋ຍໃສ່ ດຳໄວ້ ມີປຸ໋ຍໃສ່. ໂດຍ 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 ໂອ້ ໄດ້ກໍບໍ່ເກີນ 20 ສອບ. ໂອ້ ຊິບໍ່ເກີນ 20 ສອບເນາະພີ່ນ້ອງ ໄດ້. ໂອ້ ແລ້ວຫາຈັ່ງໃດ ແຕ່ລະມື້ນີ້ຫາຈັ່ງໃດ ສູ່ກັນກິນ ລ້ຽງກັນຈັ່ງໃດ? ແຕ່ລະມື້ນີ້ບໍ່ໄດ້ຫາຫຍັງ ຫາກິນແຕ່ນຳຜູ້ໄປຫາ ຜົວໄປຫາຢ່າງດຽວ ພວກກໍລ້ຽງລູກຢູ່ເຮືອນ ແລ້ວກໍ ໂອ້ ມີແຕ່ລູກຜູ້ໃຫຍ່ແຫຼະ ຫາໃສ່ເບັດໃສ່ກາງກິນແຕ່ລະມື້. ລູກຜູ້ໃຫຍ່ບໍ່ໄດ້ເຂົ້າໂຮງຮຽນບໍ່? ໂດຍ ບໍ່ໄດ້ເຂົ້າໂຮງຮຽນ. ໂອ້ ອາຍຸຈັກປີລູກຜູ້ໃຫຍ່? 12 ປີ. ໂດຍ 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 ໄດ້ອອກໂຮງຮຽນຕິ? ອອກຮຽນໄດ້ 3 ປີແລ້ວ ຈົບ ປ. 5. ໂອ້ ເປັນໃດ ອາຍຸຍັງນ້ອຍໃຫ້ອອກ? ບໍ່ມີເງິນນີ້ແຫຼະ ເຂົ້າໄປກໍເຂົ້າໄປ. ບໍ່ມີເງິນມີຄຳສົ່ງຮຽນພີ່ນ້ອງ ກໍເລີຍໃຫ້ອອກ. ຄອບຄົວທຸກຍາກຂາດເຂີນແຮງງານນີ້ແຫຼະ. ໂອ້ ອັນເປັນຈັ່ງໃດໃຫ້ອອກ. ແລ້ວຜູ້ໃຫຍ່ຫັ້ນ ຊື່ເພິ່ນຊື່ຈັ່ງໃດ? ໃໝ່. ໃໝ່ ເປັນຜູ້ຊາຍບໍ່? ໂດຍ. ໂອ້ ຜູ້ທີສອງ. ທີສອງ. ມາ ມາ ສະບາຍດີທ່ານຜູ້ຊົມເພິ່ນ ໃຫ້ເພິ່ນຮູ້ວ່າຜູ້ທີສອງ. ອ້າວ ຜູ້ທີສອງບໍ່ນີ້? ໂອ້ ແນມກ້ອງດີໆລູກ ສະບາຍໄໝລູກ? ສະບາຍດີ. ໂອ້ ອີຫຼ້າເຂົ້າໂຮງຮຽນບໍ່? ໂດຍ. ເຂົ້າ ປໍໃດ? ປໍ 2. ໂອ້ ຮຽນເກັ່ງຢູ່ບໍ່ລູກ? ເກັ່ງ. ໂອ້ ເຂົ້າ ປໍ 2 ຫັ້ນຮຽນເກັ່ງແລ້ວ. ແມ່ກໍຮຽນເກັ່ງຢູ່ຄືກັນນະ. ຮຽນເກັ່ງໆເດີລູກເດີ. ໂດຍ. ໂດຍ ພໍໄດ້ຊ່ວຍຄອບຄົວແມ່ເດີ. ໂດຍ. ຄັນຖ້າເຈົ້າຮຽນເກັ່ງ. ໂອ້ ເຈົ້າມີເສື້ອ ມີແພ ມີຊຸດນັກຮຽນຈັກຊຸດລູກ? ຊຸດດຽວ. ໂອ້ ມີຊຸດດຽວ. ຖ້າຝົນຕົກປຽກແລ້ວຊິເຮັດຈັ່ງໃດລູກ? ບໍ່ໄດ້ໄປໂຮງຮຽນ. ໂດຍ ໂດຍ ບາດນີ້ໄປໂຮງຮຽນໄກບໍ່? ໄກ. ຍ່າງໄປບໍ່? ໂດຍ. ຍ່າງໄປຈັກຫຼັກລູກ? ປະມານ 4 ຫຼັກ. 4 ຫຼັກ. ໄດ້ຂ້າມທາງບໍ່ລູກ? ໂດຍ. ຂ້າມທາງຖະໜົນໃຫຍ່ບໍ່? ໂດຍ. ໂອ້ ໄດ້ຂ້າມທາງຖະໜົນໃຫຍ່. ໂອ້ ບໍ່ໄດ້ຖືເຂົ້າບໍ່ໄປໂຮງຮຽນລູກ? ບໍ່. ໂອ້ ບັດຍ່າງມາຊິຈັກໂມງຊິຮອດ? ເລີກໂຮງຮຽນປະມານ 11 ໂມງບໍ່? ໂດຍ. ແລ້ວຮອດເຮືອນຈັກໂມງ? ໂອ້ ຊິບໍ່ 12 ໂມງເຄິ່ງບໍ່ລູກ? 12 ໂມງຮອດເຮືອນ. ໂອ້ ຮອດເຮືອນ 12 ໂມງ. ໂດຍ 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 ຂ້າມທາງລົດດີໆເດີລູກ ລະວັງລົດເດີ. ໂດຍ. ເຈົ້າຍ່າງໄປ ແລ້ວກັບຍ່າງໄປກັບໃຜ? ກັບນ້ອງບໍ່? ໃສແຫຼະນ້ອງເຈົ້າໄປໃສ? ໄປຫຼິ້ນແລ້ວ. ຊື່ຈັ່ງໃດນ້ອງເຈົ້າ? ຊື່ແມັກ. ເຂົ້າໂຮງຮຽນນຳກັນບໍ່? ໂດຍ. ປໍໃດ? ປໍ 1. ໂດຍ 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 ເຂົ້າໂຮງຮຽນ ປໍ 1. ໂອ້ ກຳລັງເຂົ້າປີນີ້ບໍ່? ໂດຍ. ໂອ້ ກຳລັງເຂົ້າປີນີ້. ໂອ້ ເບິ່ງນ້ອງດີໆເດີ ນ້ອງເຂົ້າໂຮງຮຽນເດີ ເວລາທາງລົດເດີ ເຈົ້າໄປ. ໂດຍ. ເຈົ້າຂ້າມທາງລົດ ເຈົ້າຕ້ອງຂ້າມໃຫ້ເບິ່ງໃຫ້ດີໆ ເອົານ້ອງຂ້າມກ່ອນ ເພາະວ່າເຈົ້າຍ່າງລົດກະຫຼາຍ ພີ່ນ້ອງ. ໄປໂຮງຮຽນຍ່າງໄປເນາະ ເພື່ອຊິຮອດໂຮງຮຽນທີ່ວ່າຢູ່ໃນພຸ້ນພີ່ນ້ອງ ປະມານ 4 ຫຼັກພີ່ນ້ອງ. ເດັກນ້ອຍຍ່າງໄປຂ້າມຖະໜົນໃຫຍ່ອີກພີ່ນ້ອງ. ແລ້ວບາດນີ້ ຜົວເຈົ້າຂຶ້ນພູຫັ້ນ ຂຶ້ນຈັກຄືນ ຈັກເດືອນ ເປັນເດືອນບໍ່? ປະມານ 14 15 ມື້ບາງເທື່ອ. ໂອ້ ໄດ້ລົງມາແລ້ວໄດ້ບໍ່ເງິນ? ໄດ້ ໄດ້ສີ່ຫ້າແສນ. ໄດ້ສີ່ຫ້າແສນ ແລ້ວເອົາມາເຮັດຈັ່ງໃດ? ໄດ້ເງິນມາ ສີ່ຫ້າແສນກໍແບ່ງຊື້ເຂົ້າ 3 ແສນ ເຫຼືອ 2 ແສນກໍໄວ້ໃຊ້ຈ່າຍ. ຊື້ເຂົ້າ ຊື້ເຂົ້າ 3 ແສນ ເຈົ້າໄດ້ຈັກຖາງ? ສອງຖາງ. ຖາງເທົ່າໃດ? ຖາງ 150,000. ໂອ້ ຖາງ 150,000 ພີ່ນ້ອງ ຖາງ 150,000 ຖາງນ້ອຍໆ ຖັງຫັ້ນນະ ຖັງນ້ອຍຫັ້ນນະພີ່ນ້ອງ. ໂອ້ ແຕ່ວ່າເຈົ້າໄດ້ກິນຈັກມື້? ຖາງໜຶ່ງກໍປະມານຫ້າຫົກມື້. ໂອ້ ຫ້າຫົກມື້. ໂອ້ ບາດນີ້ເຈົ້າ ເງິນຄຳເຈົ້າກະມີໃຊ້ຢູ່ບໍ່? ດຽວນີ້ ຕອນນີ້ມີຫຼາຍປານໃດ? ບໍ່ມີ. ບໍ່ມີ ບໍ່ມີເລີຍບໍ່? ໂອ້ ໂດຍ ມີ 2,000 ກີບ. ໂອ້ ແລ້ວບາດນີ້ເຂົ້ານ້ຳເຈົ້າເດ? ເຂົ້ານ້ຳເຈົ້າເດ? ເຂົ້ານ້ຳກໍເບິດແລ້ວ ມາເທື່ອດຽວກໍເບິດແລ້ວເຂົ້ານ້ຳ. ໂອ້ ກິນຢູ່ໃສລະ? ຫາຜົວມາຈັກມື້ໃດ ມື້ແລງ. ໃສ ໃຫ້ເບິ່ງແດ່ເດີ ໃຫ້ເບິ່ງຄົວກ່ອນເດ. ນອນເພິ່ນ ພີ່ນ້ອງ ຄົວເພິ່ນ ໃສ່ເຂົ້າ ໂດຍ ເຂົ້າເພິ່ນ ເບິ່ງ ໃຫ້ເບິ່ງເຂົ້າ ໃຫ້ທ່ານຜູ້ຊົມມາເບິ່ງນຳກັນເດີ ພີ່ນ້ອງ ພໍ່ແມ່ພີ່ນ້ອງ FC ພ້ອມດ້ວຍ FC ເຂົ້າເບິ່ງເດີ ຢ່າຟ້າວກົດຂ້າມເດີພີ່ນ້ອງ ໃຫ້ເບິ່ງໃຫ້ຊົມນຳກັນຄອບຄົວນີ້ ເພາະວ່າເພິ່ນໄດ້ໜັກສຸດໆ ພີ່ນ້ອງ ໜັກສຸດໆເລີຍ. ຜ້າຫົ່ມຜ້ານວມມີຈັກຜືນນີ້? ໝອນກໍບໍ່ມີບໍພີ່ນ້ອງ? ບໍ່ມີຮອດໝອນພີ່ນ້ອງ ຢາກຈະໃຫ້ພີ່ນ້ອງເບິ່ງ. ໂອ້ຍ ໝອນບໍ່ມີພີ່ນ້ອງ ໝອນບໍ່ມີ. ໂອ້ຍ ໝອນບໍ່ມີ. ດຽວຂ້ານ້ອຍກໍຊິໄດ້ເອົາໝອນມາໃຫ້ເພິ່ນແດ່ ມາຊ່ວຍເພິ່ນ. ນີ້ຕູ້ຂອງເພິ່ນ ຫ້ອງນອນເພິ່ນ ຫ້ອງນອນເພິ່ນກໍມີຊ່ຳນີ້ພີ່ນ້ອງ. ນີ້ຜ້າແຖບເຮືອນນີ້ ນີ້ຫ້ອງນອນ ຫ້ອງນອນຊ່ຳນີ້ ມີຊ່ຳນີ້ພີ່ນ້ອງ ມີຊ່ຳນີ້. ນັ້ນຄົວເພິ່ນພີ່ນ້ອງ ຄົວເພິ່ນນີ້ ເພິ່ນເອົາແປ້ນມາປູເນາະ ເພາະວ່າຍາມນີ້ຍາມຝົນ ໜ້າຝົນເນາະພີ່ນ້ອງ ເປື້ອນ. ເຈົ້າຄືເຮັດຈັ່ງຊັ້ນ? ນັ່ງລົງລູກ ນັ່ງລົງ ນັ່ງລົງ ທ່ານຜູ້ຊົມເພິ່ນເບິ່ງບໍ່ງາມລູກ. ໂອ້ ຊິກິນນ້ຳບໍ່ລູກ? ຊິກິນນ້ຳບໍ່? ເດ ຄົວເພິ່ນ ແຕ່ວ່າຖ້ວຍບ່ວງເພິ່ນກໍຍັງມີຕັກຢູ່ພີ່ນ້ອງ ໝໍ້ໜຶ້ງໝໍ້ແກງເພິ່ນກໍຍັງມີຄົບເນາະ. ກະມາຖ່າຍເຮືອນເພິ່ນເນາະ ເຮືອນເພິ່ນກະຫຼັງຄາເຮືອນເພິ່ນນີ້ ເວລາຝົນຟ້າກໍຊິໄດ້ຜ້າປຽກເນາະພີ່ນ້ອງ. ແອ້ໄມ້ຝາໂຊລາຂາດແລ້ວພີ່ນ້ອງ ຂາດແລ້ວ. ນີ້ ເຮືອນເພິ່ນມີຊ່ຳນີ້ ບໍ່ມີຮອດໝອນພີ່ນ້ອງ ມີມຸ້ງດັງໜຶ່ງ. ຂາດເຂີນແລ້ງງ່າຍ ທຸກຍາກສຸດໆຫັ້ນແຫຼະພີ່ນ້ອງ ເຮັດຈັ່ງໃດ ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ວ່າເຜື່ອມີຜູ້ໃຈບຸນເນາະ ຢາກຊ່ວຍທາງຄອບຄົວທາງນີ້ເນາະ ແຕ່ວ່າເພິ່ນກໍໄດ້ໜັກສຸດຫັ້ນແຫຼະ ຄັນຊິເວົ້າແລ້ວກະ ຂ້ານ້ອຍກະຊິໄດ້ຊ່ວຍເພິ່ນໄປກ່ອນ. ຂ້ານ້ອຍຜູ້ທີ່ວ່າເຮັດນີ້ກະບໍ່ມີເນາະ ບໍ່ມີຄືກັນເນາະພີ່ນ້ອງ ແຕ່ວ່າໄດ້ມອງເບິ່ງແລ້ວກະອົດໃຈບໍ່ໄຫວ ທີແລກກະວ່າຊິບໍ່ຖ່າຍເນາະພີ່ນ້ອງ ກະແຕ່ວ່າຄວາມຕ້ອງການຄອບຄົວຂອງນາງນີ້ ເພິ່ນກະຢາກໃຫ້ຖ່າຍເນາະ ຂ້ານ້ອຍກະຊິໄດ້ຊ່ວຍໄປກ່ອນ. ຂໍຂອບມົກຂອບໃຈທ່ານຜູ້ຊົມເພິ່ນເບິ່ງເພິ່ນຊົມ ຂອບໃຈຫຼາຍເດີ ທ່ານຜູ້ຊົມ ຂອບໃຈແມ່ຜູ້ຊ່ວຍມານີ້ ໂດຍ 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 ທຳມາຫາກິນກໍໄດ້ເດີ ໃຫ້ຢູ່ ໂດຍ ເຈົ້າຜູ້ອັນນີ້ກໍຂໍໃຫ້ເຈົ້າວິດທຸກວິດຍາກເດີ. ໂດຍ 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 ກະບໍ່ມີເນາະ ຄືທີ່ວ່າອານ້ອຍທີ່ວ່າໄດ້ເຮັດນີ້ກະໄດ້ທຸກຍາກຄືກັນເນາະ ກະບໍ່ມີເນາະ ພໍ່ແມ່ພີ່ນ້ອງ ທີ່ວ່າຂ້ານ້ອຍກະບໍ່ທັນໄດ້ເລົ່າເລື່ອງປະຫວັດຄອບຄົວຂອງຂ້ານ້ອຍເນາະ ຂອງຂ້ານ້ອຍນີ້ກະໜັກຄືກັນ ພໍ່ແມ່ພີ່ນ້ອງ ແຕ່ວ່າເຮັດກະເຮັດເພື່ອອີ່ຫຍັງ ກະເຮັດເພື່ອວ່າເປັນຄວາມຊົງຈຳ ແລະກະໃຈສິ່ງທີ່ມັກເນາະພີ່ນ້ອງ. ຄອບຄົວຂອງຂ້ານ້ອຍນີ້ກະເປັນສິ່ງລຳບາກແຫຼະພີ່ນ້ອງ ກະພໍ່ໃນເຮືອນເພິ່ນຄົນດຽວເນາະ ຫາເງິນກະຕ້ອງໄດ້ມາລ້ຽງຄົນພິການ ແຕ່ວ່າຍັງບໍ່ໄດ້ຖ່າຍປະຫວັດໃນຄອບຄົວເຮືອນຊານຂອງຂ້ານ້ອຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ແຕ່ວ່າເຮັດເພື່ອຄວາມຊົງຈຳໃຫ້ລູກເບິ່ງເນາະ ເມື່ອເຖົ້າ ຫຼືວ່າໃນເມື່ອວ່າບໍ່ມີແມ່ມາເນາະພີ່ນ້ອງ ກະພໍໄດ້ເປີດໄດ້ເບິ່ງໄດ້ດູຄລິບນີ້ເນາະ ກະໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າເບິ່ງເຂົ້າຊົມເດີ ຄລິບຂອງອານ້ອຍ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພເນາະ ເພາະວ່າຄວາມເວົ້າຂອງອານ້ອຍນີ້ກະຊິບໍ່ເກັ່ງເນາະ ກະຊິໄດ້ ຊ່ຳນີ້ເນາະ ພໍ່ແມ່ພີ່ນ້ອງ ກະຊິໄດ້ເຖິງເວລາເນາະ ຊິໄດ້ຈົບຄລິບແລ້ວເນາະ. ໄປເນາະ ພໍ່ແມ່ພີ່ນ້ອງ ບາດນີ້ເພື່ອບໍ່ໃຫ້ມີການເສຍເວລາເນາະ ກະຊິໄດ້ຈົບຄລິບຊ່ຳນີ້ເນາະ. ຂໍຂອບມົກຂອບໃຈນຳພໍ່ແມ່ພີ່ນ້ອງຫຼາຍໆເດີ ທີ່ວ່າ FC ທັງຫຼາຍ ແລະ ໝູ່ເພື່ອນທີ່ເຂົ້າເບິ່ງເຂົ້າຊົມເຂົ້າຕິດຕາມເນາະ ຄລິບນີ້. ຢາກຂໍໃຫ້ພໍ່ແມ່ພີ່ນ້ອງເຂົ້າຕິດຕາມໃຫ້ແດ່ເດີ. ບາດນີ້ເຂົ້າເບິ່ງເຂົ້າຊົມເນາະ ຄລິບນີ້ວ່າຄືແນວໃດເນາະ ທີ່ວ່າເພື່ອມີຜູ້ໃຫຍ່ໃຈບຸນເນາະ ໄດ້ຊ່ວຍຄອບຄົວຫຼັງນີ້ເນາະ ກະທີ່ເປັນການດີເນາະ. ແລ້ວຂໍຂອບມົກຂອບໃຈທີ່ວ່າເຂົ້າກົດໄລກົດແຊເນາະ ທີ່ວ່າຄລິບຂອງຂ້ານ້ອຍເນາະ ຖ້າຜິດພາດປະການໃດກະຂໍໃຫ້ຕິເຕືອນຊົມໄດ້ເນາະ. ຖ້າວ່າຖືກອົກຖືກໃຈກະຂໍໃຫ້ກົດໄລກົດແຊໃຫ້ແດ່ເດີ. ບາດນີ້ກ່ອນອື່ນກະຂໍຂອບໃຈເນາະ ເຖິງເວລາແລ້ວ ຊິໄດ້ຈົບຄລິບຊ່ຳນີ້ເນາະພີ່ນ້ອງ.